ພາກັນມາແຕ່ເລີນີ້? ຢູ່ແຕ່ຕະພິງ ມາແຕ່ບ້ານຕະພິງ. ອໍ ເມືອບາກະດໍນີ້. ອໍ ອັນນີ້ສັດອະນວກນີ້ ແປຄວາມເຮົາຄືສາດສະວິງ. ອັນນີ້ຈະເປັນອຸປະກອນຫາປາຂອງແມ່ຍິງ. ເອົາ ເປັນບ້ານເກົ່າບ້ານແກ່ ບ້ານດັ້ງເດີມຂອງບ້ານຕະພິງແມ່ນຢູ່ນີ້. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍກຳລັງເດີນທາງໄປບ້ານທ່າພິງທຸກຄົນເດ້. ບ້ານທ່າພິງເປັນໝູ່ບ້ານໜຶ່ງທີ່ປູ້ນລະ ເຮົາໄປເນີນີ້ກະ 4 ຫຼັກທຸກຄົນ. ເປັນ EP ຕໍ່ມານະ ຈາກບ້ານກະດໍມານີ້ທຸກຄົນເອີຍ. ເດີນທາງດ້ວຍຄວາມໜາວມື້ນີ້ ໄປສອງຄົນເດີທຸກຄົນເດີ. ໄປກັບບ່າວໂນດພາເລາະມື້ນີ້. ໂອ້ ບ່າວໂນດຢູ່ທາງຫຼັງ. ໂອ້ ວິຖີຊີວິດແຖວນີ້ເຂົາຢູ່ນຳໄຮ່ຢູ່ນຳສວນແຖວນີ້ ທຳມະຊາດຜາບັງເດີ ງົດງາມສະເໝີເລີຍທຸກຄົນເອີຍ. ໃນການເດີນທາງໄປບ້ານຕະພິງນີ້ ເຮົາຈະຫ້າມຫ້ວຍຢູ່ສອງສາຍນະ. ນີ້ຄືສາຍທີໜຶ່ງເລີຍ. ນ້ຳແຖວນີ້ໃສເຢັນໆນະແຖວນີ້ ເຮົາຈະຫ້າມນ້ຳນີ້ແຫຼະ. ໂອ້ຍ ຂີ້ງໍໜາວເດ້. ໄປທາງໃດເກ? ໄປບ້ານຕະພິງ. ໂອ້ ໄປເອົາຢາງບົງ. ເອົາ ຜູ້ຄົນກໍຂີ່ລົດໄຖໄປ ຜູ້ຄົນກໍຂີ່ລົດຈັກໄປ ເສັ້ນທາງແຖວ ໂອ້ຍ ແຖວນັ້ນມີແຕ່ອັນນັ້ນໝົດເດ້ ມີແຕ່ພູແຕ່ຜາງາມແທ້ເລີຍ. ເພາະສະໄດບໍ່? ເມື່ອ ອໍ ໄປຫາກິນ. ໂອ້ ຄັກເນາະ. ໂອ້ ຂີ່ຄໍກັນເລີຍ. ກລຽກລະອັນນີ້. ພາກັນມາແຕ່ເລີນີ້? ຢູ່ແຕ່ຕະພິງ ມາແຕ່ບ້ານຕະພິງ. ອໍ ເມືອບາກະດໍນີ້. ອ່ອງຍາງເນາະ 4 ຫຼັກປາຍ ອ່ອງລຸຍາງໄປ. ເອົາ ຢູ່ໃນລະຫວ່າງການເດີນທາງທຸກຄົນເດ້. ນີ້ ເສັ້ນທາງໄປບ້ານຕະພິງແຫຼະ. ກິນລົມຊົມວິວຊົມທຳມະຊາດໄປນຳໃນການເດີນທາງຄັ້ງນີ້. ນີ້ ເອົາມາຝາກພໍ່ແມ່ພີ່ນ້ອງຕາມເຄີຍ. ບໍ່ເລີຍເຫັນທຳມະຊາດງາມ ຂ້ອຍຊິເອົາມາຝາກສະເໝີນະ. ມຸມ 360 ອົງສາ ເຕັມໄປດ້ວຍພູຜາປ່າດົງ. ເມກເມາະມື້ນີ້ ໂອ້ ຄວັນຕວດໆເດ້. ທຳມະຊາດງາມເດ້. ອັນນີ້ເຂົາເອີ້ນວ່າພູພິລະບຸ ພູແຫ່ງດິນແດນແຫ່ງຜາບັງ. ທຳມະຊາດແຖວນີ້ ອັນນີ້ຈະເປັນທົ່ງນາພຸ້ນ ມີເນື້ອທີ່ພຽງຫຼາຍເດ້. ບໍ່ ເຂົາເຈົ້າ ບໍລິເວນທີ່ເຂົາເຈົ້າເຮັດໄຮ່ນີ້ ສາມາດເຮັດເປັນທົ່ງນາໄດ້ ຖ້າວ່າເຮົາມີແຫຼ່ງນ້ຳມາຫຼໍ່ລ້ຽງຕົ້ນເຂົ້າແຖວນີ້ນະ ເພາະວ່າດິນແຖວນີ້ມັນມີອົມນ້ຳນະ. ຖ້າວ່າຝົນຕົກເຊົາ ນ້ຳກໍຈະແຫ້ງໄປນຳຝົນເລີຍ. ຢູ່ລຸ່ມຈະເປັນຫ້ວຍ ຫ້ວຍທີ່ເຮົາຫ້າມມາ. ໂອ້ ທຳມະຊາດ ໂອ້ໂຫ ພູໜ່ວຍນີ້ກໍເປັນບ່ອນທຳມະຊາດ ປະດັບຄວາມງາມຂອງທົ່ງນາຕະຫຼອດການເລີຍນະ. ຊາວບ້ານຫາເສືອກະລັບເນາະ ກະລັບໜູ ຫາປູຫາປາ ຫາເຄື່ອງປ່າຂອງດົງມາກິນຢູ່ແຖວນີ້ແຫຼະ ໃນຊ່ວງເວລາເຮັດນາ. ນີ້ຄືແມ່ນ້ຳຫ້ວຍສະຫຼີ. ເອົາ ຕອນນີ້ເຮົາກຳລັງເລີ່ມເຂົ້າໝູ່ບ້ານນະ ເລີ່ມຮອດບ້ານທ່າພິງແລ້ວລະ. ສາຍພູນີ້ກໍຈະຍາວຍຽດໄປເລີຍນະ ບ້ານນີ້ກໍຕັ້ງຢູ່ກາງເຄິ່ງເລີຍ. ໂອ້ໂຫ ຄັກໄດ໋. ເບື້ອງນີ້ຈະເປັນນາຂອງຊາວບ້ານ ເຂົາເຈົ້າກໍປູກຖຽງໄຮ່ຖຽງນາຢູ່ນີ້ເລີຍນີ້ ທຳການຜະລິດ. ເຂົາເຈົ້າເອົາເຂົ້າຂຶ້ນເລົ້າແລ້ວລຽບຮ້ອຍແລ້ວຊ່ວງນີ້. ຊາວບ້ານກໍຫັນໜ້າເຂົ້າສູ່ ສ່ວນຫຼາຍກໍເຂົ້າປ່າຫາຢູ່ຫາກິນ ຫາເຄື່ອງປ່າຂອງດົງມາເປັນອາຫານ. ຮອດແລ້ວບ້ານທ່າພິງທຸກຄົນເອີຍ. 1 ປີຜ່ານໄປແລ້ວທີ່ເຮົາບໍ່ໄດ້ມາຖ່າຍວິຖີຊີວິດແຖວ. ໂອ້ ເຮືອນເຂົາເຈົ້ານີ້ຄັກເວີຍ ເຮັດຮົ້ວອ້ອມໄວ້ນີ້ເລີຍໄດ໋ ເຮັດສວນຜັກ. ໄຟຟ້ານີ້ໃຊ້ແຜ່ນໂຊລາເຊວຢູ່ນີ້ ບໍ່ທັນມີໄຟຟ້າ ໄຟຟ້າຢູ່ເໜືອບ້ານນະ. ອັນນີ້ຄອບຄົວທີ່ຍ້າຍມາຕັ້ງຖິ່ນຖານ ຕັ້ງເຮືອນໃໝ່ ກໍເລີຍບໍ່ທັນໄດ້ຊົມໃຊ້ກະແສໄຟຟ້າ. ປຸກເຮືອນມີສູງ ປຸກຕ່ຳໆ ສະບາຍ ລູກຫຼານກັບຜູ້ເຖົ້າຂຶ້ນງ່າຍລົງງ່າຍ. ເອົາ ເຮົາມາເຫັນວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດນີ້ ເຂົາເຈົ້າຢູ່ກັນແບບສຽບສຸກ ວິຖີຊີວິດທີ່ລຽບງ່າຍ ທີ່ຫາເບິ່ງໄດ້ຍາກທຸກຄົນນະ. ວ້າວ ງຽບສະຫງັດຄັກເລີຍເນາະ ເນາະ ສະຫງັດອີກຕິງ. ໂອ້ ສຽງຈັກປັ່ນລົດໄຖຕຶມໆ ເຂົາປັ່ນເຂົ້າ ສຽງລົດໄຖ ສຽງຈັກປັ່ນ. ບັນຍາກາດໃນໝູ່ບ້ານງຽບຄັກເນາະ. ອັນນີ້ເຂົາເອີ້ນວ່າຊົນນະບົດທີ່ສຽບສຸກ. ເວລານາທີຕອນນີ້ ພວກເຮົາເດີນທາງເຂົ້າມາຮອດບ້ານຕາຜິງນີ້ ກໍເປັນເວລາ 9 ໂມງ 30 ນາທີທຸກຄົນເອີຍ. ບັນຍາກາດກໍຈະມິດງຽບຈິດເລີຍນະ ໄດ້ຍິນແຕ່ສຽງໄກ່ຂັນທຸກຄົນ ສຽງໄກ່ຂັນຕາມຊົນນະບົດ. ເຮົາມາເບິ່ງແລ້ວມັນກະ ມັນງາມ ມັນສະບາຍຕາ ເພາະວ່າທຳມະຊາດແຖວນີ້ ມັນລ້ວນແລ້ວແຕ່ມັນມີແຕ່ບ່ອນງາມທັງໝົດເລີຍນະ. ສ່ວນຫຼາຍກໍມີແຕ່ຜູ້ເຖົ້າເດ້ ຜູ້ເຖົ້າຢູ່ເຮືອນນະ ລູກໆຫຼານໆ ຜູ້ທີ່ຫັນມັ່ງນີ້ກໍຫັນໜ້າເຂົ້າສູ່ພຸ້ນແຫຼະ ຊົງໜ້າທຸກຄົນ ສຽງຈັກປັ່ນເຂົ້າທຶນໆຢູ່. ຜູ້ບາງຄົນກໍບໍ່ທັນແລ້ວນາ ໄປຕັດ ເກັບກ່ຽວເຂົ້ານາປີບໍ່ທັນແລ້ວ ຂະໝຸກຂະໝຸນຢູ່ກັບໜ້າວຽກຕ່າງໆ ມາເລີຍ. ຜູ້ເຖົ້າຢູ່ເຮືອນກໍເອົາຫຼານ. ໂອ້ ອັນນີ້ໜ້າຈະເຂົາເຈົ້າຂຸດຂຸມໄວ້ເຮັດຫ້ອງນ້ຳ. ນ້ຳສ້າງບໍ່ນີ້? ນ້ຳສ້າງ ຕະເບີນເດີ ຕັງໃນ. ອໍ ນ້ຳສ້າງ ອັນນີ້ແມ່ນນ້ຳສ້າງເພິ່ນຂຸດໃນມື້ກ່ອນ ແລ້ວມັນນີ້ມີນ້ຳ ແລ້ວເຂົາເຈົ້າກໍເອົາລຳໄມ້ມາຕັນໄວ້ ຢ້ານເດັກນ້ອຍຕົກ. ປິເດີ ນ້ຳສ້າງ ຕະເບີນເດີ. ຂຸດ ອໍ ຕາວາຍ ຂຸດມີຮອດນ້ຳ. ໂອ້ຍ ການໄປການມາສ່ວນຫຼາຍກໍໃຊ້ລົດໄຖ ລົດກະບະຄໍຍາວແຖວນີ້. ດົງບ້ານເຈົ້າ. ກ່ອນເຈົ້າແຍະບໍ່ຕະ ຣາຍນີ້ອາຍຸມອມເປັນ ປຸ ອໍ ລູກຫຼານ ລູກເພີ ລູກຊາຍ ໄປກ່ຽວເຂົ້າ ແລ້ວແລ້ວກ່ຽວເຂົ້າ ຍັງຟາດ ຍັງປັ່ນເນາະ ປັ່ນເອົາເຮົາ ເປົ່າເຮົາໄປເລີຍ. ອ້າວ ແມ່ເຖົ້າກໍຢູ່ເຮືອນເອົາຫຼານ. ໝູເພິ່ນກໍໂຕບັກໃຫຍ່ເລີຍ ໝູນີ້ ເຂົາເຈົ້າລ້ຽງເອົາລູກມັນ ຂາຍລູກມັນໄດ໋. ດ້ານຫຼັງຄາເຮືອນເພິ່ນນີ້ກໍຈະ ດ້ານຫຼັງນີ້ກໍຈະເປັນອັນ ແລ້ງງົວແລ້ງຄວາຍ ເຂົາເຈົ້າຍາມແລງ ເຂົາເຈົ້າກໍເອົາງົວຄວາຍມາຜູກ ສຽງໂຄລົງງົວໂຄລົງຄວາຍດັງວຶ່ນໆຢູ່ນີ້ແຫຼະຍາມແລງ. ໂຕນັ້ນກໍເປັນຄອກໝູນີ້ ເບື້ອງຫຼັງກໍເປັນສວນຢາງໂບງທຸກຄົນນະ. ອັນນີ້ກໍຈະເປັນໄຮ່ເກົ່າໄຮ່ລົກໃນຫຼາຍຟ້າຫຼາຍປີຜ່ານມາແລ້ວ. ນີ້ບວກກັບທຳມະຊາດທີ່ງົດງາມ ບາງເທື່ອກໍໄດ້ຍິນສຽງທະນີຫອຍ ຮ້ອງໂຫຍຫວນນະ. ພູອັນນີ້ນະ ເຂົາເຈົ້າເປັນພູທີ່ບ່ອນທຳມາຫາກິນລະ ເຂົາເຈົ້າຫາເຄືອປ່າຂອງດົງນີ້ມາກິນ ເປັນບ່ອນທຳມາຫາກິນຂອງຊາວບ້ານເພິ່ນ. ກໍມີແມ່ນ້ຳລະປຳ ແມ່ນ້ຳລະຈຳໄຫຼຜ່ານໝູ່ບ້ານນີ້. ເບິ່ງ ເພິ່ນເບິ່ງອີ່ແມ່ເພິ່ນສານກ່ອນ. ອັນນີ້ເລີ່ມສານແລ້ວເນາະ ໃບກໍເດ້ເນາະ. ນີ້ໄດ໋ ຜູ້ເຖົ້າເພິ່ນຢູ່ເຮືອນ ເຕະເຈົ້າກວມຍໍ ຫົ່ມຜ້າແລ້ວຫຼານ. ໂອ້ ສະລໍນະໄວ້ໃນນີ້ເລີຍເນາະ ເດາະໃນໃນເລີຍສະລໍ. ເອົາມາແລ້ວເພິ່ນຈະສານກະຕາດເຮັດມົນໆ ຄ້າຍໆຄືກະທໍ້ໃນເຮົາ ວ່າເຮົາວ່າຫັ້ນແຫຼະ ແລ້ວກໍເອົາເຂົ້າມາເທາະຊື່ນີ້. ໂດຍກະໝໍ້ໃນນະ ໂດຍກະໝໍ້ຫັ້ນ. ໂອ້ ອັນນີ້ເຂົ້າເກົ່າ ເຂົ້າປີແລ້ວນີ້. ໂອ້ ກິນບໍ່ໝົດເນາະ ກຸ້ມກິນເສີຍ ຕະເບິນແຍະໆເຮີມ. ອໍ ອັນນີ້ສັດອະນວກນີ້ ແປຄວາມເຮົາຄືສານສະວິງ. ອັນນີ້ຈະເປັນອຸປະກອນຫາປາຂອງແມ່ຍິງ ເຄື່ອງຈ່ອຍຈາແມັກແຊມນີ້ເນາະ. ເອົາເຮັດໃຫ້ລູກໃພ້ບໍ່? ຕາໂອນກະມັນ ຕາໂອນກະມັນ. ອໍ ໃຫ້ລູກໃພ້ໄປຊ່ອນປາ ຕວກເສຍ. ຜູ້ເຖົ້າໂສດຊ່ອນບໍ່ໄດ້ແລ້ວສ່ຳເຈົ້າເນາະ. ເຕະເປາະໜຶ່ງ ບັ້ນເຈົ້າຕັງດົງ. ນີ້ແຫຼະຝີໄມ້ລາຍມືຂອງແມ່ຍິງລາວເຮົາ. ຜູ້ບາງຄົນກໍສານເປັນ ກໍສານຂາຍກໍມີ ຜູ້ບາງຄົນກໍສານໃຊ້. ນີ້ໄດ໋ ຢູ່ເຮືອນເອົາຫຼານ ຫຼານນອນ ພຸ້ນ ຫຼານເພິ່ນນອນຫົ່ມຜ້າຢູ່ ອັນກໍ ມັນຢ້ານຂ້ອຍເນາະ. ຢ້ານ. ມັນຢ້ານເຮົາເນາະ. ຜູ້ນັ່ງຕຸ້ມຜ້າກະຈຸກ ຫຼານເພິ່ນ. ເອົາ ກໍເກືອບເປັນເວລາ 1 ປີ ທຸກຄົນ ທີ່ບ່າວສີຫອມກັບບ່າວໂນດບໍ່ໄດ້ມາທ່ຽວຊົມໝູ່ບ້ານແຫ່ງນີ້ ໝູ່ບ້ານຕາພີງ. ກະມາຍາມນີ້ກະຍັງປະທັບໃຈທຸກຄົນ ເພາະວ່າມາແລ້ວເຫັນທຳມະຊາດງາມ ເຫັນໝູ່ບ້ານທີ່ງຽບສະຫງັດ ມັນຄືຄວາມໃຝ່ຝັນ ຫຼາຍໆຄົນຢາກມາສຳຜັດນະ. ຖ້າວ່າຜູ້ໃດຢາກມາສຳຜັດກໍມາທ່ຽວໄດ້ ເພາະວ່າທີ່ນີ້ຄືດິນແດນແຫ່ງທຳມະຊາດທີ່ສວຍງາມ ພູຜາປ່າດົງ ອ້ອມຮອບດ້ວຍໝູ່ບ້ານຕັ້ງຢູ່ກາງເຄິ່ງນະ. ເຊິ່ງໜ້າຕີນພູນີ້ກໍຈະເປັນແມ່ນ້ຳຫ້ວຍທີ່ຫຼໍ່ລ້ຽງຊີວິດຄົນທັງໝູ່ບ້ານເລີຍນະ. ອັນນີ້ຄືພາບລວມບັນຍາກາດຢູ່ທີ່ໝູ່ບ້ານທ່າພີງໃນມື້ນີ້. ສ່ວນຫຼາຍມີແຕ່ຜູ້ເຖົ້າແຫຼະຢູ່ເຮືອນເດີທຸກຄົນເດີ ຄືທຸກຄົນເຫັນນັ້ນແຫຼະນະ. ເກນເດັກນ້ອຍ ເກນຊາວໜຸ່ມ ສ່ວນຫຼາຍເຂົາກໍອອກໄຮ່ອອກນາ ຜູ້ບາງຄົນກໍໄປຫຼົກມັນຕົ້ນນະ. ແຕ່ວ່າຄຶກໂຄມຫຼາຍແຖວໝູ່ບ້ານ ເຮົາມາໝູ່ບ້ານຊົນນະບົດຂອງເມືອງເຊໂປນນີ້ ປາກົດວ່າຮ່ອງຮອຍສົງຄາມມີຫຼາຍ. ອັນນັ້ນກໍເປັນຂຸມບົມຂຸມໜຶ່ງ ແລ້ວຢູ່ນີ້ອີກກໍຂຸມໜຶ່ງ ເຂົາເຈົ້າກໍເຮັດຮົ້ວອ້ອມໄວ້ ປູກຜັກ ປູກອ້ອຍເຊີ ປູກມະໂບບ ມະແຕງເຊີ ເພາະວ່າເວລາຝົນຕົກມາ ນ້ຳມັນກໍເຊາະເອົາຂີ້ເປັດຂີ້ໄກ່ໄຫຼລົງໂຮມໃສ່ຂຸມບົມ ແລ້ວມັນກໍຄ່ອຍຄູນຂຶ້ນ ຄູນຂຶ້ນ. ໃນເມື່ອກ່ອນມັນຈະເລິກກວ່ານີ້ເດ້ ຂຸມໂຕນີ້ເດ້. ກຽມຊິຕາກເຂົ້າແລ້ວນີ້. ອາຕຽງຊະລໍ ຈູຕະປູໂດຍ. ອໍ ປັ່ນເຂົ້າ ກຳລັງກຽມມ້ຽນມັດ. ເພິ່ນມາແຕ່ນາແລ້ວ ປັ່ນເຂົ້າແລ້ວແລ້ວ ມອມເລີຍເນາະ. ແລ້ວແລ້ວ. ຜູ້ບາງຄົນກໍລ້ຽງໂງ່ເດ້ ລ້ຽງໂງ່ ລ້ຽງຄວາຍ. ໂອ້ ສຽງໄກ່ຮ້ອງແຊວໆຢູ່. ເຂົ້ານາລະວະ? ລຽບຮ້ອຍປີນີ້. ຜູ້ຢູ່ທາງຫຼັງສຽງຈັກປັ່ນຕຶ້ນໆຢູ່ ຜູ້ກຳລັງປັ່ນກໍມີ. ເອົາ ເຫັນບໍ່ ຜູ້ຍິງຜູ້ນີ້ກໍ ລາວກໍລ້ຽງໂງ່ຢູ່ນີ້. ຜູ້ບາງຄົນກໍບໍ່ທັນເອົາອອກມາແຕ່ແລງ ຍັງຂັງ ຍັງອັນນັ້ນໄວ້ຢູ່ ເພາະວ່າສວາຍໆ ເຂົາເຈົ້າຈັ່ງປ່ອຍ ປະມານ 11 ໂມງນະ ເຂົາເຈົ້າປ່ອຍໂງ່ ອີງຕາມແຕ່ລະຄອບຄົວ. ບາງຄົນກໍປ່ອຍໄປລ້ຽງໄປແຕ່ເຊົ້າ ຢູ່ນຳສັດລ້ຽງນີ້ແຫຼະ ແລ້ວເຂົ້າແລ້ວນ້ຳແລ້ວກໍຫັນໜ້າມາສູ່ຢູ່ນຳໂງ່ນຳຄວາຍນີ້ແຫຼະ ເພາະວ່າປ່ອຍບໍ່ໄດ້ ເຂົາເຈົ້າປູກມັນຕົ້ນຫຼາຍແຖວນີ້ ກໍເລີຍຮັກສາສັດລ້ຽງເພື່ອມັນ ຢ່າໄປເຫົ່າສວນເຂົາ. ຄັກເນາະ ລົດໂຕເນາະ ເຈີ ຊື້ແຕ່ຢວນບໍ່? ເຈີແຕ່ຢວນເນາະ. ໂອ້ ເອົາລົດມາລ້າງອີ່ພີໄດ໋ ແລະ ດົງປານໃດ ດົງເມ? ຊິດົງເອີດປານໃດ? ບໍ່ດົງຕັບ ຄອບຄົວດຽວຢູ່ນີ້ເນາະ. ແຍະຕະກີ້ແດະຢູ່ກົງນຳ. ໂອ້ ນີ້ລົດຫວຽດນາມເດ້ທຸກຄົນເອີຍ. ກຶບແຫຼະ. ອໍ ບໍ່ ເບີດແລ້ວວາຍເປາະ. ໂທ້ ເອົາ ຊົມທຳມະຊາດງາມໆ ທຸກຄົນເດ້. ພູຜາປ່າດົງແຖວນີ້ ທຳມະຊາດແຖວນີ້ ຂ້ອຍຍອມຮັບເລີຍວ່າ ນີ້ມີບ່ອນຕິ. ເອົາ ນ້ອງຊາຍເພິ່ນເອົາລົດມາລ້າງຢູ່ພີ້ແຕ່ລະມື້. ຄັກເດ້ ທຳມະຊາດນີ້ອ້ອມຮອບເລີຍ ມຸມ 360 ອົງສາ ມີແຕ່ບ່ອນຈົບບ່ອນງາມ ເຂດແດນບ້ານທ່າພີງ. ເຮືອນໄປນີ້ຈະມີ ເຮືອນແຖວນີ້ສ່ວນຫຼາຍເປັນເຮືອນຮ້າງໝົດແລ້ວ ມີແຕ່ຄອບຄົວດຽວທີ່ຍັງຢູ່ພີ້ນະ. ເລິກໄປນີ້ນະ ເຂົາວ່າຢູ່ລຸ່ມມັນເລິກ. ມື້ນີ້ນີ້ ເຮົາໄດ້ມາຫາມາຝາຫ້ວຍເບິ່ງນີ້ ຫ້ວຍນີ້ເຂົາເອີ້ນວ່າຫ້ວຍສະລີ. ຫ້ວຍສະລີນີ້ມັນຈະໄຫຼລ່ອງພຸ້ນນະ ໄປຕົກເຊິ່ງບ້ານກະດໍ ແລ້ວກໍຕົກເຊິ່ງແມ່ນ້ຳເຊບັງເຫງຢູ່ບ້ານກະດໍພຸ້ນແຫຼະ ຫຼືເຂົາເອີ້ນວ່າຜາບັງພຸ້ນນະ. ອັນນີ້ຄືສາຍເລືອດຂອງຊາວບ້ານຕາພິງ ໄຫຼຜ່ານມານີ້ແຫຼະທຸກຄົນເອີຍ. ເປັນບ້ານເກົ່າບ້ານແກ່ ບ້ານດັ້ງເດີມຂອງບ້ານຕາພິງແມ່ນຢູ່ນີ້. ປ ປັດຈຸບັນນີ້ກໍກາຍເປັນບ້ານຮ້າງໄດ໋. ຊາວບ້ານນີ້ແຕ່ເກົ່ານີ້ຢູ່ທີ່ພີ້ແຫຼະ ບ້ານເຮືອນເຂົາເຈົ້າ ສັງເກດເຫັນມີກົກພ້າວ ມີກົກມະມີຢ່າງໃຫຍ່ນີ້ ອັນນີ້ຄືບ້ານເກົ່າບ້ານແກ່ຂອງເຂົາ. ແລະຕອນນີ້ເຂົາເຈົ້າຍ້າຍອອກຈາກບ້ານນີ້ ພຸ້ນ ໄປຕັ້ງບ້ານເຮືອນຢູ່ພຸ້ນແຫຼະ ບ່ອນສຸຂ້ອຍເຮົາມາທຳອິດ ເລາະໄປຕາມສັນຜາ ຂ້າງຜາເລາະ ປຸ້ນ ກາຍເປັນບ້ານທີ່ງຽບເຫງົາທຸກຄົນ. ຊາວບ້ານກໍຍົກຍ້າຍໄປ ຜູ້ບາງຄົນກໍບໍ່ໄດ້ມ້າງໄປ ເຮືອນນີ້ກໍໄດ້ ຍັງຄືເກົ່າຢູ່ເຮືອນນີ້. ນີ້ ອັນນີ້ຈະເປັນເຮືອນແປ້ນ ຫຼັງໃຫຍ່ຫຼັງໂຕຈິບດີ ແຕ່ວ່າມີຄົນຢູ່ແລ້ວ ເພາະວ່າເຈົ້າຂອງເຮືອນເຂົາກໍຍ້າຍຂຶ້ນໄປພຸ້ນນະ ຍ້າຍເຂົ້າໄປຢູ່ນຳໝູ່ ເພາະວ່າຢູ່ນີ້ໄຟຟ້າມີໄດ້ມາຮອດພີ້ ເຂົາກໍເລີຍຍົກຍ້າຍເອົາໄປພຸ້ນ ພໍໄດ້ຊົມໃຊ້ໄຟຟ້ານຳໝູ່. ນີ້ ເສັ້ນທາງຕົວນີ້ກໍທ່ຽວໄປທ່ຽວມາລະຫວ່າງນາກັບບ້ານນີ້ແຫຼະ ກາຍເປັນບ້ານຮ້າງ. ເຂົາເຈົ້າກໍຢູ່ກັນນີ້ພຽງແຕ່ໜຶ່ງຄອບຄົວທຸກຄົນ ສາມຫຼັງຄາ ສີ່ຫຼັງຄາຢູ່ນີ້ນະ. ໂອ້ ອັນນັ້ນກໍແມ່ນເຮືອນ ຊາວບ້ານນີ້ກຳລັງເກັບກ່ຽວເຂົ້ານາປີ ສຽງຈັກປັ່ນເຂົ້າບຶ້ນໆໆຢູ່ນະ ຢູ່ທົ່ງນາແຫ່ງນີ້. ເອົ້າ ຈຸ ຈຸໃຫ້ແລ້ວແຕ່ກະດໍ ມາວານນີ້ ຊິໄປໃສນີ້? ຮະ? ໄປເອົາຫຼັກຮົ້ວ ເຢິງບໍ່? ໂອ້ ຊິໄປເອົາຫຼັກຮົ້ວມາເຮັດສວນຜັກ. ໂອ້ ສາວນຳ ມື້ກ່ອນລາວໄປຕຳເຂົ້າຢູ່ບ້ານກະດໍ. ເອົາ ອັນນີ້ຄືວິຖີຊີວິດທີ່ບ້ານຮ້າງ ຢູ່ກັນຢູ່ນີ້ ມີພໍ່ມີແມ່ ແລ້ວກໍມີສາວນຳນີ້. ອັນນີ້ສາວນຳໄດ໋ ຜູ້ສາວໄດ໋ນີ້ ລາວຊິໄປແບະເອົາຫຼັກຮົ້ວຢູ່ພຸ້ນ ແບະເອົາຫຼັກຮົ້ວຊ່ອຍພໍ່ຊ່ອຍແມ່ລາວມາເຮັດສວນຜັກ. ບາງເທື່ອລາວກໍມາເຮັດຮົ້ວເຮືອນນີ້ແຫຼະ. ຍັງເຫຼືອແຕ່ພຽງຄອບຄົວໜຶ່ງຢູ່ນີ້ ເພາະວ່າລາວໄມ່ໄດ້ຍ້າຍເຮົາໄປຢູ່ນຳໝູ່ ເນື່ອງຈາກວ່າມີເຍືອໝາງເຮືອນທຸກຄົນ. ຢູ່ໄປແບບນີ້ແຫຼະ ຢູ່ດຽວນີ້ກໍມີຄວາມສຸກຢູ່ ມີຜູ້ເລີລົບກວນລາວແຫຼະ. ຢູ່ນີ້ແບບສະບາຍໆ ແຕ່ສາຍລົມມັນຈະພັດແຮງແດ່ຢູ່ນີ້. ຢູ່ນີ້ເຫຼືອແຕ່ຄອບຄົວໜຶ່ງໄດ໋ ຄອບຄົວນີ້ເຂົາຍ້າຍເຂົ້າໄປໝົດແລ້ວ ເຫຼືອພຽງແຕ່ເຮືອນຮ້າງ. ເອົາ ອັນນີ້ ບ່ອນທຳການຜະລິດ ບ່ອນເຮັດໄຮ່ເຮັດນາ ທົ່ງນາເຂົາກວ້າງເດີ ບ້ານຕາເພັງນີ້.